ເຊີໄພ ໄດ້ຍິນແວ່ວໆວ່າຢາກໄດ້ ນອນບໍ່ຫຼັບກິນບໍ່ແຊບ ແມ່ນບໍ່? ໂອ້ຍ ແມ່ນແຫຼະເນາະ. ໂອ້ ຊິມີເຊີໄພແລ້ວບັດນີ້. ໂອ້ ບອກຄ່າວໆເພິ່ນແດ່ວ່າ ໄກແລ້ວ ບໍ່ ຕອນນີ້ເພິ່ນກຳລັງດຸໝັ່ນຫາເງິນເຕີມເນັດ. ໂອ້ ໄປຫາຂຸດ ແມ່ນ ຕຽມແລ້ວ. ແຕ່ບ່າວຫວ່າງເວົ້າໄປແລ້ວວ່າ ສາວລອຍເອີຍ ແບບມັນບໍ່ຈຳເປັນກໍບໍ່ເອົາຊີ້ນະ. ກະເພິ່ນກະຄືຊິແບບຢາກໄດ້ດ້ວຍຕົວເອງບໍ ຫຼືວ່າຈັ່ງໃດແຫຼະ ກໍໄດ້ຫາເງິນຫາຄຳ ຫາເງິນຂຸດຈີເນາະຈີນູນໄປ ກຳລັງເກີໄກ່. ສະບາຍດີເພື່ອນພີ່ນ້ອງ. ເກີແບບຮິບຮອບບໍ່ນີ້? ຮະ? ເກີແບບຮິບຮອບບໍ່ ເກີໄກ່ນີ້? ບ່າວນົງໄປໃສວ່າຊັ້ນ ບໍ່ເຫັນໜ້າບໍ່ເຫັນຕາເລີຍ. ຄິດຮອດຄິດເຖິງຄືເກົ່າເດີ. ມື້ນີ້ນະໄປເຮືອນນ້ອງແດງ. ໂອ້ ເປັນສະພານບຸນໃຫ້ເອື້ອຍເພິ່ນ. ຊື້ເຂົ້າຊື້ນ້ຳໄປໃຫ້ເພິ່ນ. ກໍບໍ່ໄດ້ໄກທຸກຄົນເລີຍ ຮັບໃຊ້ບໍລິການຄືເກົ່າ. ໂອ້ ອັນນີ້ເດີພໍ່ແມ່ພີ່ນ້ອງເດີ. ບໍລິການຄືເກົ່າ. ຄືມາຫາບ່າວນົງນະ. ບ່າວສວນ ບ່າວສວນບໍ່ນະ? ແມ່ນ. ຮະ? ໂທ້ ໂອ້ ສະບາຍດີ. ໄປທາງເລີນນີ້ຫະ? ມາເອົາອັນນີ້. ເອົາດອກໄມ້ເນາະ. ມາເອົາດອກໄມ້ອັນນີ້. ໂອ້ ເອົາດອກໄມ້. ໂອ້ ບ່າວສວນຊິໄດ້ລົງນາແລ້ວບໍ່ນີ້? ໂດຍ ລົງນາແລ້ວ ບ່າວສວນກໍຂຸດຄັນໄຮ່ຄັນນາ ປານຄັນໄຮ່ຄັນນາ. ໂອ້ ເລີຍ ຄ່ອຍຄ່ຳລົງແລງທຸກຄົນ. ສະບາຍດີພໍ່ແມ່ພີ່ນ້ອງ ຊິໄປຫາບ່າວນົງກັນເດີມື້ນີ້ເດີ. ກໍຄືຫຼາຍໆຄົນກໍຖາມຫາເນາະ ໄປທາງເລີ ບໍ່ເຫັນເພິ່ນຖ່າຍຄົງຖ່າຍຄລິບນະ. ສະຫວັດດີພີ່ໆທຸກຄົນເນາະ. ໂອ້ ເພິ່ນເລີຍເນາະ ກຸກໄກ່ທາງພຸ້ນ. ປາຕິໂທ ພໍດີເລີຍທຸກຄົນ ພໍດີເພິ່ນເກີໄກ່ຢູ່ທາງພີ້ເລີຍເດີນີ້. ພຸ້ນນະ ກຳລັງເກີໄກ່. ສະບາຍດີເພື່ອນພີ່ນ້ອງ. ເກີແບບຮິບຮອບບໍ່ນີ້? ຮະ? ເກີແບບຮິບຮອບບໍ່ ເກີໄກ່ນີ້? ບ່າວນົງເກີໄກ່ແບບຮິບຮອບ. ໂອ້ ອັນນີ້ກໍມັນຊິຄ່ຳແລ້ວ. ໃຫ້ມັນເຂົ້າເຮືອນເຂົ້າຊານ. ຫຼາຍເຕີບເນາະ. ມີແຕ່ໄກ່ແຈ້ທຸກຄົນ ໄກ່ແຈ້ແບບ ເຂົ້າມານອນເດີ ແບບສາຍຟ້າຫັ້ນແຫຼະ. ໄປໃສ? ມາຕັ້ງແຕ່ສົ່ງນ້ຳ. ເຫັນ FC ຖາມຫາບ່າວນົງໄປໃສວ່າຊັ້ນ ບໍ່ເຫັນໜ້າບໍ່ເຫັນຕາເລີຍ. ຄິດຮອດຄິດເຖິງຄືເກົ່າເດີ. ມື້ນີ້ນະໄປເຮືອນນ້ອງແດງ. ໂອ້ ເປັນສະພານບຸນໃຫ້ເອື້ອຍເພິ່ນ. ຊື້ເຂົ້າຊື້ນ້ຳໄປໃຫ້ເພິ່ນ. ຢາກໃຫ້ໄປຫານ້ອງລອຍບໍ່? ແມ່ນ ນ້ອງລອຍຄິດຮອດແລ້ວເພິ່ນວ່າ. ເອົາແລ້ວ. ຈັກເພິ່ນຄິດຮອດແບບໃດແຫຼະ. ຄິດຮອດແບບໃດເນາະ ອ້າຍເກິ່ງຊິບໍ່ປາກ. ຢອກໆໆ ເ ພິ່ນວ່າມີເຫັນບ່າວນົງກະເຫິງແລ້ວວ່າຊັ້ນ. ໂອ້ FC ກໍຖາມຢູ່ FC ວ່າບ່າວນົງໄປໃສ ແບບເພິ່ນມີເຫັນເຈົ້າຖ່າຍຄລິບຕິບໍ່ ຫຼືວ່າຈັ່ງໃດແນວໃດ? ຊ່ວງນີ້ຍັງຢູ່ໃນຊ່ວງໄລຍະເວລາທີ່ທຳໃຈ ແລ້ວກະຍັງ ຍັງວຽກຫຼາຍ ບໍ່ມີເວລາໄປທາງອື່ນໄກຫັ້ນນະ. ອໍ ໄປ ຄືວ່າເຮົາໄປງານນີ້ ກະຄັນຄ່ຳຫຼາຍກະຄືຊິບໍ່ໄດ້ໄປທາງອື່ນແລ້ວ. ຕ້ອງກັບມາຫາເຮັດຢູ່ເຮັດກິນ ພໍເພິ່ນ. ເວົ້າງ່າຍກໍຄືຊ່ວງບ່າຍແມ່ນໄດ້ກັບແລ້ວ. ແມ່ນ ຊ່ວງບ່າຍໆກໍຕ້ອງໄດ້ຮອດເຮືອນ ບ່າຍ 3 ບ່າຍ 4 ປະມານນີ້. ຄ່ຳສຸດ ເພາະເພື່ອໄປອັບຄົງອັບຄລິບອີກເນາະ. ແມ່ນ ເພື່ອໄປອັບຄລິບຢູ່ເມືອງ. ເພິ່ນກໍຊິແບ່ງເວລາໄປຫັ້ນແຫຼະທຸກຄົນ ໝູນກັນໄປແຕ່ລະບ່ອນແຕ່ລະທີ່ເນາະ. ຄັນວ່າໄກກະເຮັດແນວຢູ່ແນວກິນແຕ່ເຊົ້າ. ແຕ່ເຊົ້າເພື່ອບໍ່ໃຫ້ມັນຄ່ຳ. ໃຄແນ່ດອກ ເພິ່ນມີແຕ່ໃຫ້ໃກ້ໆເນາະ. ແມ່ນແລ້ວ ເປັນສະພານບຸນແຖວເຂດບ້ານເຮົາກໍໃຄແນ່ ບໍ່ໄດ້ໄກ. ກໍບໍ່ໄດ້ໄກທຸກຄົນເລີຍ ຮັບໃຊ້ບໍລິການຄືເກົ່າ. ໂອ້ ອັນນີ້ເດີພໍ່ແມ່ພີ່ນ້ອງເດີ. ບໍລິການຄືເກົ່າ. ຄືມາຫາບ່າວນົງນະ. ບ່າວສວນ ບ່າວສວນບໍ່ນະ? ແມ່ນ. ຮະ? ໂທ້ ໂອ້ ໄດ້ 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 ແມ່ນບໍ່? ເພິ່ນເຮັດເພິ່ນເລີຍນະ. ເບິ່ງ ໄປຫາບ່າວສວນກ່ອນຄາວໜຶ່ງ. ເສັ້ນອີ່ຫຍັງຫຼາຍໆເສັ້ນນະ? ປານຄັນນັ້ນແຫຼະ. ໂອ້ ປານຄັນບໍ່? ປານຄັນໜ້າໄດ້ຫຼາຍເສັ້ນ. ໂອ້ ມາເຫັນບ່າວສວນອີກແລ້ວບາດນີ້. ມາແບບໄມ່ໄດ້ນັດໝາຍພີ່ນ້ອງ. ມາແບບບໍ່ໄດ້ນັດໝາຍ. ເອົາ ສະບາຍດີກ່ອນບ່າວສວນ. ເອົາ ສະບາຍດີ. ໄປທາງເລີນນີ້ຫະ? ມາເອົາອັນນີ້. ເອົາດອກໄມ້ເນາະ. ມາເອົາດອກໄມ້ອັນນີ້. ໂອ້ ເອົາດອກໄມ້. ໂອ້ ບ່າວສວນຊິໄດ້ລົງນາແລ້ວບໍ່ນີ້? ໂດຍ ລົງນາແລ້ວ ບ່າວສວນກໍຂຸດຄັນໄຮ່ຄັນນາ ປານຄັນໄຮ່ຄັນນາ. ໂອ້ ເລີ່ມແລ້ວເນາະ. ໂດຍ ໄດ້ແລ້ວ 2-3 ເຊັນ. ນີ້ 2-3 ເຊັນເລີຍ. ໂດຍ ຂຸດໄດ້ 2-3 ເຊັນ. ມື້ໜ້າຊິເຮົາໄປຣີວິວເດີ ບ່າວສວນເດີ. ໂດຍ ມື້ໜ້າຊິເຮົາໄປຫາ. ໂອເຄ ໂອເຄ ໂດຍ ໄປທຸກຄົນ ດຽວບ່າວສວນເພິ່ນມາເອົາດອກໄມ້. ຍັງບໍ່ເຫັນ ຍັງບໍ່ເຫັນ ຍັງບໍ່ເຫັນບໍ່ໜຸ່ມ. ໄກ ໄກ. ໄປກ່ອນເຈົ້າເດີ. ໂອເຄ ໂອເຄ ໂຊກດີ ໄປ. ແມ່ນມັນຈະມາຈອບກິນໄກ່ແມ່ນຫຍັງນີ້? ໝາມັນເປັນພາກ ຕາຍໝົດແລ້ວ ຍັງສອງໂຕ. ວ່າອີເຊົ້ານີ້ເຫັນມັນໄປຂະໂຍຫະ. ເອົາເດ້ນີ້ ເຫັນບໍ່? ງານຂອງມັນວຽນພາລູກເຂົ້ານອນ. ນີ້ໆໆ ລີບເຂົ້າເລີຍບາດນີ້ເນາະ. ຄັນບໍ່ເອົາເຂົ້າລົກເຂົ້າຄອກກະນັ້ນແຫຼະທຸກຄົນ ອັນຕະລາຍ ເນາະ. ຢ້ານຫຼາຍຢ່າງຫັ້ນແຫຼະເນາະ. ຄັນເຮົາເອົາລົກ ເຮົາລົກຫຍັງວ່າມັນແຕະຫຶ່ນອອກ ເຮົາກໍຍັງຮູ້ຈັກຫັ້ນນະທຸກຄົນ. ມັນຮູ້ເອງແຫຼະໄກ່. ຕໍ່ໄປກໍຊິເກືອບມັນລ້ຽງ ລ້ຽງອັນນີ້ແຫຼະ ໃຫ້ເປັນຫຍັງ ລ້ຽງໄກ່ ລ້ຽງກາ ລ້ຽງໝູ ລ້ຽງໝານີ້ແຫຼະ. ຂະຫຍາຍພັນເນາະ. ແມ່ນ. ຂະຫຍາຍພັນໄດ້ຫຼາຍກວ່າເກົ່ານັ້ນທຸກຄົນ. ບໍ່ໄດ້ໄປໃສແຫຼະ. ໄປຢູ່ ແຕ່ວ່າເຮົາກໍໃກ້ໆ. ກໍຕິດຕາມເບິ່ງພີ່ນ້ອງ. ແມ່ນ. ຄືວ່າບ່າວນົງໄປເຊີນະ. ມື້ນີ້ເຮົາ ໄປຫານ້ອງລອຍ ເປັນເຊີໄພ ໄດ້ຍິນແວ່ວໆວ່າຢາກໄດ້ ນອນບໍ່ຫຼັບກິນບໍ່ແຊບ. ແມ່ນບໍ່? ໂອ້ຍ ແມ່ນແລ້ວເນາະ. ໂອ້ ຊິມີເຊີໄພແລ້ວບັດນີ້. ໂອ້ ບອກຄ່າວໆເພິ່ນແດ່ວ່າ ໃກ້ແລ້ວ. ບໍ່ ຕອນນີ້ເພິ່ນກຳລັງດຸໝັ່ນຫາເງິນເຕີມເນັດ. ໂອ້ ໄປຫາຂຸດ ແມ່ນ ຕຽມແລ້ວ. ແຕ່ບ່າວຫວ່າງເວົ້າໄປແລ້ວວ່າ ສາວລອຍເອີຍ ແບບມັນບໍ່ຈຳເປັນກໍບໍ່ເອົາຊີ້ນະ. ກະເພິ່ນກະຄືຊິແບບຢາກໄດ້ດ້ວຍຕົວເອງບໍ ຫຼືວ່າຈັ່ງໃດແຫຼະ. ກໍໄດ້ຫາເງິນຫາຄຳ ຫາເງິນຂຸດຈີເນາະຈີນູນໄປ. ໂອ້ ແຕ່ວ່າຂຸດກະ 10-20 ພັນນັ້ນແຫຼະ. ແຕ່ຫາກໍເລີ່ມຂຸດມື້ວານນີ້. ໂອ້ ກໍດີແທ້. ນັ້ນແຫຼະເຈົ້າ ຄິດຂຸດຈີລໍ. ແຕ່ວ່າໂທລະສັບຍັງບໍ່ທັນໄດ້ ແຕ່ວ່າຕຽມໄວ້ແລ້ວ ຕຽມໄວ້ ເອົາເງິນໄວ້ເຕີມເນັດ. ແຕ່ກໍໄປຖຽງກັນກັບເພິ່ນແຫຼະ ຄລິບກ່ອນນະ ກໍວ່າແນວເລີຍກໍມີຟ້າວເອົາວ່າຊັ້ນ. ຫ້ອງນົງຫ້ອງນ້ຳເພິ່ນກໍຊິເຮັດເຮີເດ້ວ່າຊັ້ນ ເນາະ. ເພິ່ນກໍເລີຍວ່າ ຈັກເພິ່ນແນວເລີຍເພິ່ນກໍຊິເອົາຫັ້ນນະ. ແຕ່ວ່າ ກະ ຍັງບໍ່ທັນມີເງິນຊື້ເອງຫັ້ນນະ. ຖ້າເວົ້າແຕ່ຄວາມເປັນຈິງ ລາວກໍຍັງເດັກນ້ອຍເນາະ. ແມ່ນ ມັນຍັງຢາກຫຼິ້ນນັ້ນແຫຼະ. ແມ່ນແຫຼະ. ຂະໜາດເຮົາສ່ຳນີ້ກໍຍັງຢາກຫຼິ້ນ. ແມ່ນ ນັບພາສາຫຍັງ ເຂົາຍັງເດັກນ້ອຍ. ແມ່ນ. ອາຍຸຈັກປີແລ້ວ? ເຂົາກໍ 20 ບໍ່? ປະມານ 20 ປີ ກໍໄວກຳລັງຢາກຫຼິ້ນຢາກມ່ວນ. ຖ້າເວົ້າຕາມຄວາມມະນຸດຄົນທົ່ວໄປ ຄັນມະນຸດຄົນພິເສດກະພໍ່ແມ່ເຂົາສັ່ງສອນມາດີ ເຂົາອາດຈະ ກະຊິບໍ່ຟ້າວບໍ່ຟັງເນາະ. ແມ່ນ ເຂົາຈະເຫັນຄຸນຄ່າຂອງເງິນ. ອັນນີ້ຄືເພິ່ນກໍວ່າຫັ້ນແຫຼະເນາະ ລາວກໍບໍ່ໄດ້ຄ່ອຍເຮົາໄປໃນເມືອງຫັ້ນນະ. ຄົນແບບເຄີຍຢູ່ແຕ່ບ້ານເນາະ. ແລ້ວກະຄືແມ່ເກດເພິ່ນເວົ້າຫັ້ນແຫຼະວ່າ ພໍ່ແມ່ເພິ່ນກະບໍ່ໄດ້ຢູ່ນຳຫັ້ນນະ ແລ້ວບໍ່ໄດ້ສັ່ງບໍ່ໄດ້ສອນຊີ້ນະ. ບໍ່ມີພໍ່ບໍ່ມີແມ່ສັ່ງສອນອົບຮົມ. ແມ່ນ ຄືເຮົາກະພໍ່ແມ່ສັ່ງສອນອົບຮົມກະແບບນີ້ເນາະ. ກະແມ່ນຄວາມເພິ່ນຢູ່ໂຕນີ້ກະໄດ້. ຂະໜາດວ່າບາງຄົນສັ່ງສອນອົບຮົມກະຍັງແບບບໍ່ໄດ້ຕາມຮອຍຕາມແນວ. ແມ່ນ ບາງທີມັນກະບືນໄປທາງອື່ນກະມີເດ້. ມັນກະຂຶ້ນແຕ່ກັບບຸກຄົນໄປ ພີ່ນ້ອງ. ແມ່ນແຫຼະ ກະຄັນເພິ່ນໄດ້ກະດີ ເພາະເພິ່ນຊິໄດ້ທັນໂລກທັນອີ່ຫຍັງນຳໝູ່ແດ່ ເນາະ. ຊິບໍ່ເຫັນຄລິບເຈົ້າຂອງ ແຕ່ກະອ່ານບໍ່ອອກຄືເກົ່າ. ອ່ານບໍ່ອອກແຫຼະ ມີແຕ່ຟັງ. ຄືເກົ່າແຫຼະ ມີແຕ່ເບິ່ງເອົາສຳພາດ ແຕ່ວ່າເພິ່ນອ່ານຄອມເມັນບໍ່ໄດ້. ອ່ານບໍ່ໄດ້ ກະ FC ເປັນຫ່ວງຢູ່ຢ່າງໜຶ່ງແຫຼະບ່າວນົງ ເນາະ. ຢ້ານເພິ່ນຕິດຜູ້ບ່າວ. ເອົາເລີຍ. ຕິດເຟສບຸກເນາະ. ຕິດເຟສບຸກ ຕິດຜູ້ບ່າວ. ນີ້ແຫຼະ ໄອ້ເກິ່ງທຸບ. FC ເປັນຫ່ວງສຸດໆ ກໍຄືຢ້ານຕິດຜູ້ບ່າວນີ້ແຫຼະ. ເພິ່ນວ່າ ໂອ້ຍ ຢ້ານສາວລອຍຕິດຜູ້ບ່າວເດ້ວ່າຊັ້ນ. ຕິດກະລາວເຮັດຫຍັງບໍ່ໄດ້ດອກ ກະເພາະວ່າຄົນເກົ່າກໍຢູ່ທັງຄົນ. ຄັນແບບມັນຢູ່ໄກກັນວ່າອີກແບບໜຶ່ງແນ່ນີ້ເນາະ ອັນນີ້ຢູ່ນຳກັນ ກະໜ້າຈະບໍ່ເປັນຫຍັງຕິເນາະ. ບໍ່ເປັນຫຍັງດອກ ລາວອາດຈະຢາກຫຼິ້ນແຄ່ຢູທູບ ເຟສບຸກ. ຢາກຫຼິ້ນຢາກເຫັນນະ ບາງເທື່ອກໍລາວໄປເຫັນນ້ອງດຳຫັ້ນນະ ໄປແຕ່ລະເທື່ອກໍເຫັນແຕ່ເບິ່ງນ້ອງດຳ ພາຫຼິ້ນພາເລື່ອນເນາະ. ແມ່ນ ເພິ່ນເລື່ອນນັ້ນເລື່ອນນີ້ ພາຍນອກມັນຈະແມ່ນລາວ. ເຂົ້າໄປໃນອັນ YouTube TikTok ໂອ້ຍ ສ່ຳກັບເຂົ້າຢູ່ໃນອັນ ໂລກຕ່າງຫາກເລີຍ. ໂລກຕ່າງຫາກ. ປະມານນີ້ແຫຼະທຸກຄົນ. ດີ ດີ ຖ້າເບິ່ງມື້ໜ້າມື້ໃນ ກໍ ເອົາລຸ້ນເບິ່ງເນາະ. ແມ່ນຄັບ ກໍຊິພໍເພິ່ນນັ້ນແຫຼະ. ເຫັນຄອມເມັນໃນຊ່ອງບ່າວນົງ ບ່າວນົງໄປເບິ່ງນາງລອຍແດ່ເດີ. ກິນຫຍັງກໍ ກິນບໍ່ໄດ້ນອນບໍ່ຫຼັບ. ກິນບໍ່ໄດ້ນອນບໍ່ຫຼັບ ກະວົນກະວາຍ ຕັບກະຊາຍຫຍັງ. ປ້າໂຕ ຂະໜາດນັ້ນລະບໍ່ ຢາກໄດ້ໂທລະສັບແຮງ. ເຫັນເພິ່ນເວົ້າມື້ນັ້ນເດີວ່ານອນກໍມີໄດ້ວ່າຊັ້ນ. ໂຢ ຊິໄດ້ແຮງປານນັ້ນບໍ່? ເວົ້າໄປແລ້ວຄືກັບຄົນເຄີຍມີນັດຜູ້ບ່າວເນາະ. ແບບນັ້ນນະ. ມີນັດແບບ ມີນັດແລ້ວໂທລະສັບພັງນະ. ໂທລະສັບພັງແລ້ວແບບ ນອນບໍ່ໄດ້. ນອນບໍ່ໄດ້ ກິນເຂົ້າບໍ່ແຊບ. ແຕ່ວ່າອັນນີ້ບໍ່ເຄີຍມີ ແຕ່ວ່າລາວເປັນອາການນີ້ແລ້ວ. ແບບເຫັນໝູ່ໄດ້ແລ້ວຈະໄດ້ ຊິປະມານນີ້ນະ ລາວເວົ້າສູ່ຟັງນະ. ແບບວ່າ ແມ່ນຢູ່ ເຍອະຫຼິ້ນເຍອະເຫັນປະມານນີ້. ແຕ່ວ່າລາວກໍຍັງບໍ່ທັນຮູ້ຈັກດອກວ່າ ເຕີມເນັດມັນໝົດເທົ່າໃດແຕ່ລະເດືອນ. ຄ່າສິ້ນເປືອງແຕ່ລະເດືອນວ່າມັນເທົ່າໃດເນາະ. ແມ່ນ ມັນກະໜັກຢູ່ເດີພີ່ນ້ອງ. ຄັນໄດ້ກະຊິແນະນຳເພິ່ນ ເດືອນລະເທົ່າໃດວະ? 95 ເນາະ. ກະຊິປະມານ 200. ປະມານນັ້ນທຸກຄົນເອີຍ. ແມ່ນບໍ່? 105 108 ປະມານນີ້ແຫຼະ. ແຕ່ກະ ຄັນລາວດຸໝັ່ນແບບຄືເດັກນ້ອຍທົ່ວໄປເນາະ ເຂົາໄປຫາໜໍ່ໄມ້ ຫາຜັກຫວານອີ່ຫຍັງຕ່າງໆ ຫັ້ນແຫຼະ ເພື່ອຊິໄດ້ກໍໄດ້ ບືນຕາຍຄືວ່າແຫຼະທຸກຄົນເອີຍ. ຈົນບຸນມີໃຫຍ່ພຸ້ນແຫຼະ. ແມ່ນ ບຸນມີໃຫຍ່ແລ້ວຈັ່ງຊິໄປໄດ້ເດ້. ແຕ່ວ່າລາວຍັງນ້ອຍຢູ່ ກໍຄືຊິປະລູກບໍ່ໄດ້ດອກ. ຄັນປະໄປກໍຄືເຫັນມື້ນັ້ນນັ້ນແຫຼະ ຢູ່ກັນສອງຄົນ ມາວ່າງບໍ່ຮູ້ຈັກ ຈັກຊິເອົານົມ ຈັກຊິເອົາຫຍັງໃຫ້ກິນແຫຼະ. ມັນໄຫ້ເດັກນ້ອຍເນາະ ໄຫ້ໂຍະແລ້ວກໍມີຜັງ ແລ້ວມັນຈະນອນເດ້. ບໍ່ຈັບອຸ້ມມາເລີຍນະ. ຄິດໃນໃຈກໍຊິແລ່ນໄປຫາພໍ່ຊ່າງ ກະມີແຕ່ນ້ອງດຳ. ອ້າວ ເຮັດຈັ່ງໃດແຫຼະ ຄັນແມ່ລາວຢູ່ຈັ່ງວ່າຜູ້ຍິງຜູ້ໃຫຍ່ເນາະ. ແມ່ນຢູ່. ອັນນີ້ກໍພໍດີບຸນເພັງອຸ້ມໄປຫານ້ອງດຳ ນ້ອງດຳເອົາຈັ່ງໄດ້ຢູ່. ກັບຜູ້ຍິງເຂົາກໍເຄີຍເອົານ້ອງເອົາຫຍັງ ມັນກໍຊິເຂົ້າໃຈກວ່ານະທຸກຄົນ. ເຄີຍຢູ່ເດ້ເນາະ. ເຄີຍຢູ່ກັບນ້ອງດຳແດ່. ແມ່ນ. ໄປຫາຢູ່ຫາກິນກັບຜົວບໍ່? ກັບນ້ອງດຳ. ໂອ້ ນ້ອງດຳພາໄປ ມື້ນີ້ກໍໄປຂຸດແມງຂະນູນ. ໂອ້ ໄດ້ຫຼາຍເຕີບຢູ່. ຕ້ອງໄປຕິດຕາມ ຂຸດເນາະ. ນັ້ນແຫຼະ ຢ່ານຳຢູ່ ຈະຄລິບຢູ່. ເພິ່ນວ່າຄ່ອຍໄປທຸກມື້ເດ້ ມື້ອື່ນນີ້ເພິ່ນຊິໄປຫາໜໍ່ໄມ້ນີ້ ເພິ່ນເວົ້າໄວ້ແລ້ວ ຄັນບ່າວນົງວ່າງແລ້ວໄປ. ໂອ້ ຢ່າເດີ ຄິດໄປຄິດມາບໍ່ແມ່ນແລ້ວ. ເພາະວ່າ ປ່າເຂົ້າດົງ ລາວໄປກໍໄປກັບນ້ອງດຳ ໄປສອງຄົນດອກ. ໂຢ ນ້ອງດຳກໍບໍ່ເຊື່ອອ້າຍເກິ່ງແລ້ວເນາະ. ບອກອັນອ້າຍເກິ່ງຄິດຫຼາຍແລ້ວເນາະ. ເຮີ້ຍ ເມຍຂ້ານະ. ຕ້ອງໄປເປັນໝູ່ຫຼາຍໆຄົນເນາະ. ແມ່ນນະທຸກຄົນ. ຄົນເຮົາມັນຈະເປັນຫ່ວງ ເພິ່ງຫ່ວງຫຼາຍກັບ ໄມ່ດີເດ້ໂຕນີ້ເນາະ. ຄິດຫຼາຍເຕີບ. ອັນນີ້ຄືຊຸມເຮົາກໍບໍ່ໄດ້ມີແບບເຈດຕະນາແບບນັ້ນ. ແມ່ນ ຄືໄປຖ່າຍຄລິບແຕ່ເທື່ອນີ້ ຫວັງແຕ່ວ່າຢາກໃຫ້ພີ່ນ້ອງນີ້ເຫັນຊີວິດຂອງເຂົາເຈົ້າອະ ມັນດີຂຶ້ນ ຫຼືວ່າມັນເປັນຈັ່ງໃດແຕ່ລະມື້ຫັ້ນນະ. ບາງເທື່ອເຂົາເປັນເຈັບເປັນໄຂ້ ເຮົາກໍມີຮູ້ຈັກເນາະ. ບາງທີ ພໍ່ແມ່ FC ເພິ່ນເປັນຫ່ວງຫຼາຍຄົນແຫຼະ. ຜູ້ຕິດຕາມນີ້ແມ່ນ ຄັນເຮົາບໍ່ໄປມື້ໜຶ່ງນີ້ ເຂົາກໍລໍເບິ່ງເນາະ. ແມ່ນ ຄືກັນກັບເຮົາເບິ່ງໜັງຫັ້ນແຫຼະ ມື້ໃດໄຟຟ້າດັບເລີຍກໍໂຢ ຂອງຂ້ອຍແຫຼະໂຕນີ້. ແມ່ນ. ປະມານນີ້. ຈັ່ງໃດກະມື້ອື່ນຈັ່ງວ່າກັນ. ໂດຍ ມື້ອື່ນພໍ້ກັນ. ມື້ອື່ນຈັ່ງໄປຫາ ບາງເທື່ອກໍໄປສວຍໆ. ໂດຍ ໄປພີ່ນ້ອງ. ເອົາ ໄປໄດ້ກໍລໍຕິດຕາມເບິ່ງຊ່ອງບ່າວນົງເດີພີ່ນ້ອງເດີ. ກໍຄືເຮົາໄປເປັນກຳລັງໃຈໃຫ້ກັນນັ້ນແຫຼະ. ເປັນຂ່າວດີຫຼືຂ່າວ ກໍຖ້າໄປເບິ່ງນຳກັນ. ເບິ່ງນຳກັນທຸກຄົນເນາະ. ໄປ ດຽວ ອັນພໍ່ເຖົ້າຢູ່ເຮືອນບໍ່? ຢູ່. ອາການເພິ່ນໄຄແດ່ແລ້ວບໍ່? ຖາມວ່າໄຄແດ່ ວ່າເຊົ້ານີ້ກໍຊື້ຢາເປັນຊຸດ ເປັນຊຸດເລີຍນະ. ຫຼາຍຊຸດເຕີບ 10 ກວ່າຊຸດ. ຢາສຸມບໍ່? ກິນແລ້ວມີແຮງ ບໍ່ເຈັບແອວ. ເພາະວ່າ ຜູ້ເຖົ້າກໍເຈັບແອວ. ຕອນຢືນກັບຍ່າງ ເຈັບບັ້ນກົບ ກັບຕອນລຸກ ກັນຊິລຸກຫັ້ນນະ. ແບບມັນປວດຈິ້ວເນາະ. ມັນໃຊ້ກຳລັງຊ່ວງນີ້. ໄຄແດ່ລະ. ໄປທຸກຄົນ ດຽວຊິເຮົາໄປເບິ່ງ. ອັນນີ້ກໍຄືບ່າວນົງເພິ່ນກໍໄດ້ເບິ່ງແຍງ ແລ້ວກໍດູແລພໍ່ເຖົ້າຫັ້ນແຫຼະເນາະ ຫຼັກໆກໍ ເພາະວ່າເພິ່ນກໍຢູ່ປະຈຳນຳພໍ່ເຖົ້າຫັ້ນນະ. ຄືວ່າຕົກມາກາງຄືນນີ້ມັນກໍ ເຮືອນນີ້ກໍຫຼັງໜຶ່ງ ຄົນກໍຜູ້ໜຶ່ງ ຊິປະມານນີ້ ຜູ້ເຝົ້ານະ. ແລ້ວກໍເຮືອນເຮົາມັນກໍບໍ່ໄດ້ມີຄົນນະ. ແມ່ນ. ເຮືອນເຮົາກໍຜູ້ໜຶ່ງ ຄັນຖືກກາງເວັນກໍ ຄັນແມ່ບໍ່ຢູ່ກໍ ບ່າວບ້າງກໍບໍ່ໄດ້ໄປຄືກັນ ຖ່າຍຄລິບກໍໄດ້ພີ່ນ້ອງ. ຕ່າງຄົນຕ່າງ ມີແບບ ມີພາລະ ຈັກຊິເອີ້ນວ່າເລີຍ ຄັນເຮົາຊິປະເຮືອນກໍບໍ່ໄດ້ຫັ້ນນະ. ເນາະ. ຂກໄປໄທມາ ແມ່ນ ບໍ່ໄດ້ ບໍ່ເຫັນເຮົາ ແມ່ນ ກໍເລີຍມີ ສ່ວນຫຼາຍກໍມີແຕ່ຫຼານໄດ້ເຝົ້າ ໄດ້ຫຼານນ້ອຍ ແມ່ນ ທ້າວລອຍ ນາງມັນ ນາງຫຍັງເກາະ ນາງລັດ ນາງລັດ ສາມຄົນເດີເພິ່ນ ມື້ໃດຊິຖ່າຍໃຫ້ເບິ່ງ ລໍຕິດຕາມເບິ່ງເດີ ກໍຊິສອນບ່າວນົງສອນໜັງສືໃຫ້ເຂົາຢູ່ພີ່ນ້ອງ ໃຫ້ເຂົາອ່ານເປັນແດ່ເນາະ ແມ່ນ ເພາະວ່າເຂົາກໍຍັງບໍ່ທັນໄດ້ເຫັນນະພີ່ນ້ອງ ເອົ້າ ລໍຕິດຕາມເບິ່ງເດີພີ່ນ້ອງເດີ ໄປ ໄປ ຂອບຄຸນຫຼາຍໆທີ່ຖາມຂ່າວຄາວ ໂດຍ ທີ່ເປັນຫ່ວງເປັນໃຍ ໂດຍ ຢ່າລືມເຮົາໄປໃຫ້ກຳລັງໃຈບ່າວນົງເນາະ ແລ້ວກໍລໍຕິດຕາມຊ່ອງເພິ່ນພີ່ນ້ອງ ໄປ ດຽວເຮົາໄປຫາພໍ່ເຖົ້າກ່ອນຕອນນີ້ເນາະ ພໍ່ເຖົ້າກໍຢູ່ທາງໃນພຸ້ນ ນອນແລ້ວບໍ່ຈັກເດ້ເນາະ ຟັງຂ່າວແລ້ວນະ ໂອ້ ຟັງຂ່າວເລີຍ ຜູ້ເຖົ້າຟັງຂ່າວນອນເດ້ທຸກຄົນເດ້ ນອນແລ້ວບໍ່ພໍ່ເຖົ້າ? ພໍ່ເຖົ້ານອນແລ້ວເດ້ທຸກຄົນ ຮ້ອນບໍ່? ອາກາດເຮົາຮ້ອນທຸກຄົນເອີຍ ປະທານອົງການກວດກາພັກລັດ ນີ້ເນາະ ເຫັນບໍ່? ສະບາຍດີ ນອນແລ້ວ ນອນ ພໍ່ເຖົ້າເພິ່ນຊິນອນແລ້ວ ມັນຮຸ່ງແລ້ວ ມັນຮ້ອນກໍໄດ້ເນາະ ພໍ່ເຖົ້າເນາະ ແມ່ນໂຄງການທີ່ ຜູ້ເຖົ້າ ແອວ ນັ່ງຫຼາຍກໍເຈັບແອວ ໂອ້ ນັ່ງຫຼາຍເຈັບແອວ ອາໄສນັ່ງແນ່ນອນແນ່ເນາະ ມີຄວາມຍາວລວມທັງໝົດ 600 ມື້ນີ້ເຮົາມາຫາພໍ່ເຖົ້ານຳກັນ ຄືຈັ່ງຊີ້ແຫຼະທຸກຄົນ ພໍ່ເຖົ້າຟັງວິທະຍຸໄປນຳແດ່ ຟັງຂ່າວ ຂອງປະຊາຊົນໃນການປະກອບສ່ວນພັດທະນາ ພໍ່ເຖົ້າກໍຟັງຂ່າວໄປນຳ ອັນນີ້ອາກາດກໍຮ້ອນເດ້ ມື້ນີ້ອົບເອົາ ອົບເອົາຫຼາຍ ພໍ່ແມ່ພີ່ນ້ອງເອີຍ ແມ່ນວ່າຝົນຊິຕົກເດ້ມື້ນີ້ເນາະ ຝົນຕົກ ຕາມພໍ່ເຖົ້າຟັງຂ່າວໄດ໋ ມັນຟັງຂ່າວ ມັນບໍ່ ຢູ່ເຮົາມັນບໍ່ ຕົກແຮງເລີຍ ວັນຫຍັງກໍມື້ນີ້ວັນພຸດບໍ? ມື້ນີ້ວັນພຸດໄດ໋ມື້ນີ້ ວັນພຸດເນາະ ວັນທີ ວັນທີເທົ່າໃດກໍ ເບິ່ງກ່ອນ 10 12 ບໍ? 13 13 ເນາະ ແມ່ນ ເດືອນ 12 ເດືອນ 5 ລາວ ເດືອນ 6 ສາກົນ ເດືອນ 6 ລາວ ເດືອນ 5 ສາກົນ ເດືອນ 12 ວັນທີ 13 ນັ້ນນະ ພໍ່ເຖົ້າກິນເຂົ້າແຊບຢູ່ບໍ່ ພໍ່ເຖົ້າ? ກິນເຂົ້າໄດ້ແຊບຢູ່ບໍ່? ໂອ້ ເປັນຫຍັງ ບໍ່ປານໃດເນາະ ບໍ່ປານໃດ ອ້າວ ບໍ່ທັນກິນຢູ່ ມື້ນີ້ສາມເທື່ອ ມື້ເທື່ອສີ່ເທື່ອ ເອົາກິນເທື່ອລະໜ້ອຍ ກິນເທື່ອລະໜ້ອຍ ແຕ່ວ່າ ມັນບໍ່ຢາກ ກິນຄືທ່ານໝໍເວົ້າ ກິນດຸ ຢາກກໍຕາມ ກິນຫຼາຍເທື່ອ ມື້ຫ້າເທື່ອຕິ ຄະແນນວ່າໃຫ້ໄດ້ກິນເຂົ້າ ບໍ່ໃຫ້ປະເນາະ ເທື່ອກິນແຕ່ອາຫານກໍໄດ້ ເຂົ້າກິນມື້ນີ້ ຢ່າໄປປະເຂົ້າໄດ໋ ເພິ່ນບອກແນະນຳ ປະ ບັດທ້ອງເດ້ ທ້ອງບໍ່ໄດ້ເຈັບຕິທ້ອງ? ບໍ່ ປົກກະຕິແລ້ວ ປົກກະຕິເລີຍ ອໍ ຍັງແຕ່ເຈັບແອວ ຕົວນີ້ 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 ເຈັບແອວກັບເຈັບຂາ ນີ້ມັນລຳ ລຸກຂຶ້ນຍ່າງບໍ່ໄດ້ ແອວນີ້ກໍດີເລີຍ ຂ້ອຍກິນຢາຕົວນີ້ນີ້ ອໍ ກິນຢາສຸມບໍ່? ນີ້ຢາຕົວນີ້ ໂອ້ ພໍ່ເຖົ້າເພິ່ນກິນຢາສຸມ ນີ້ ກິນໝົດອັນນີ້ເລີຍ? ບໍ່ແມ່ນຕົວນັ້ນ ໂອ້ ຢາດຳໆ ນີ້ບໍ່? ນີ້ຢາຕົວນີ້ ໂອ້ ດຳໆ ນີ້ ເອີ້ນຢາຫຍັງລະ ລູກກອນບໍ່? ຮະ ບໍ່ແມ່ນດອກເນາະ ຢາພື້ນເມືອງບໍ່ພໍ່ເຖົ້າ? ຊາວອຶ່ງນັ້ນນະ ໂອ້ ມັນຢາພື້ນເມືອງທຸກຄົນ ສະໝຸນໄພ ສະໝຸນໄພ 12,000 ຊຸດ ຊຸດໜຶ່ງ 12,000 ພໍດີແສນ ແສນປາຍ ບ່າວນົງເປັນຄົນຈັດໃຫ້ທຸກຄົນ ຮະ ຂ້ອຍກິນຕົວນີ້ ກິນຊຸດໜຶ່ງວານນີ້ ໂອ້ ເພິ່ນຈົນຮອດມື້ນີ້ຈະໄດ້ຍິນເຈັບໜ້ອຍໜຶ່ງ ໂອ້ ເພາະວ່າສຳຄຸນໃນຢາຕົວນີ້ ໄຄກວ່າຢາອື່ນ ມີໄດ້ເຈັບຫຼາຍເນາະ ໂອ້ຍ ເຈັບຫຼາຍ ຊັ້ນປ້ານຍ່າງຊິບໍ່ເປັນແລ້ວ ໂອ້ ກໍກິນຈົນຮອດ ຮູ້ສຶກວ່າໄຄ ຄືໄຄແລ້ວ ໄຄແລ້ວວ່າລາວນີ້ໝົດແລ້ວ ຈະໄປເອົາມື້ນັ້ນ ໄປເອົາມື້ນີ້ ຄື 10 ຫໍ່ ເຂົາກໍຈັດໄດ້ແບບເກົ່າຫັ້ນແຫຼະ ເອົາ ອັນນີ້ຄືມາຢ້ຽມຢາມຖາມຂ່າວພໍ່ເຖົ້າເດີພີ່ນ້ອງເດີ ເທື່ອກໍມີແຕ່ນ້ອງນ້ອຍແຫຼະມາຢູ່ນຳ ຫຼານນ້ອຍມາຢູ່ນຳພໍ່ເຖົ້າ ເຮົາກໍບາງມື້ກໍມາຢູ່ຕອນເຊົ້າ ມາໄດ້ສ່ອງຖາມ ບາດນີ້ແຫຼະທຸກຄົນ ກໍເລີຍມາຖ່າຍຄລິບໃຫ້ເບິ່ງເນາະ ບ່າວນົງກໍເບິ່ງພໍ່ນີ້ແຫຼະ ເບິ່ງພໍ່ເຖົ້າ ບ່າວບາງເອີ້ນພໍ່ບ່າວນົງກັບພໍ່ເຖົ້າ ຖືເພິ່ນເປັນພໍ່ຂອງແມ່ບ່າວບາງຫັ້ນນະ ກໍຢູ່ໃກ້ໆກັນຢູ່ ເພິ່ນກະໂຕຂ້ອຍກໍບໍ່ໄດ້ຈ່ອຍເລີຍ. ເອີ ມັນກໍບໍ່ໄດ້ຈ່ອຍ ເຊາະໃສ່. ເອີ ກະໂຕຂ້ອຍ ແຕ່ວ່າມັນເຈັບທາງໃນພຸ້ນ. ເອັນເສັ້ນກໍນັ້ນ. ໂອ້ ເສັ້ນເອັນພຸ້ນ. ກະໂຕກໍຕຽງແລ້ວ. ກໍບໍ່ຮູ້ດອກ. ນັ້ນແຫຼະ. ຢາມັນນະ ຈົນໃນໝໍວ່າ ໂອ້ ເລືອດເຈາະນະ. ແບບເລືອດໄຫຼວຽນດີ. ດີ ເລືອດເຈາະ. ທັງກໍວ່າມັນເສັ້ນເອັນເນາະ. ເປັນເອັນເສັ້ນຢາ ຕາມທີ່ສັງເກດເບິ່ງຫັ້ນນະ. ເອີ ຢ່າໄປຕື່ມເລືອດເດ້ ເພິ່ນວ່າເສຍເງິນ. ເອີ ເສຍເງິນແລ້ວ. ເອີ ເລືອດເຈົ້າດີ. ເລືອດຍັງດີຢູ່. ດີໝົດ ປອດ ຕັບໄຕ ດີໝົດ. ນີ້ເປັນກະເພາະເລີຍ ກະເພາະນີ້. ເອີ ທຳລາຍເອັນຢູ່ນີ້. ມັນເຄັ່ງມັນຕຶງບໍ່? ມັນເຄັ່ງມັນຕຶງ ມັນຂົດມັນຈັງ. ເອີ ກໍຖ້າ ຕົວນີ້ກະເພາະ ຕົວນີ້ກະເພາະລຳໄສ້. ດີເລີຍ ເລີຍ. ເອີ ຂ້ອຍຮູ້ຈັກແລ້ວ ຂ້ອຍເປັນກະເພາະລຳໄສ້ເລີຍ. ເອີ ຕາມຂ້ອຍສັງເກດເບິ່ງ ຕົ້ນເຫດຍ້ອນຂ້ອຍກິນກາເຟ. ເອີ ແບບກິນກາເຟປະຈຳເລີຍເນາະ. ກິນກາເຟນັ້ນ ຊອງໜຶ່ງມື້ໜຶ່ງ. ໂອ້ ມື້ລະຊອງ. ເອີ ມື້ລະຊອງ ຕອນແລງເຄິ່ງໜຶ່ງ. ເອີ ເອີ ຕອນເຊົ້າເຄິ່ງໜຶ່ງ. ເອີ ວ່າກິນໜັກໆ ກິນໜັກ ກິນວ່ານີ້ ວ່າມັນຊິເກີດໄປໂຮງໝໍລຸ້ນນີ້ແຫຼະ. ກິນມື້ລະຊອງຢູ່ເດ້. ຄາບລະຊອງ. ໂອ້ ກໍບໍ່ຮອດດອກ 10 ເທື່ອ ກິນມັນ. ພໍດີຕຶງຂຶ້ນ ຕຶງຂຶ້ນ ວ່າມັນເອົາດຽວເຮົາຢຸດ. ຂ້ອຍຢຸດເລີຍກາເຟນະ. ຂ້ອຍໄປທົ່ວຖ່າຍກໍດີເລີຍດຽວນີ້. ຕອນນີ້ພໍ່ເຖົ້າຢຸດແລ້ວ. ເອີ ດີແລ້ວ ໄປຖ່າຍບໍ່ໄດ້ເປັນຄອນແຄນນະ. ຖືວ່າແບບລຳໄສ້ດີເນາະ ກະເພາະກະແພະ ລຳໄສ້ດີເລີຍ. ຕົ້ນເຫດຕອນນັ້ນ ຖ້າເກີດຫຍັງກໍກິນກາເຟ. ເອີ ຕອນນ້ອງບອກແລ້ວ. ກະລຳກາເຟເດີ. ແຕ່ກ່ອນນະເພິ່ນດື່ມກາເຟດຸ ພີ່ນ້ອງ ຊ່ວງເຊົ້າ. ເອີ ແລ້ວບ່າວນົງກໍເລີຍແນະນຳວ່າ ການດື່ມກາເຟໃນຊ່ວງເຊົ້າໂດຍບໍ່ໄດ້ກິນຫຍັງກ່ອນນີ້ ມັນຊິເຮັດໃຫ້ກະເພາະເຮົາ ມັນຫຼັ່ງ ກົດ ນ້ຳຍ່ອຍ ນ້ຳຍ່ອຍ ນັ້ນແຫຼະ. ກ່ອນເຮັດໃຫ້ເຮົາເຈັບມັນ. ເຮົາໄປຖ່າຍດຳ ບໍ່ມີວ່າຊິເປື້ອນອອກມາເລີຍ ບໍ່ເຮັດກໍໄດ້. ນີ້ນະ. ແບບວ່າມັນບໍ່ມີອາຫານລົງໄປຫຼໍ່ລ້ຽງມັນເນາະ ມີແຕ່ນ້ຳລົງໄປຊື່ນະ. ມີແຕ່ນ້ຳ. ໃຫຍ່ໄດ້ສ່ຳແຂນນະ ຕູ້ນະ. 4-5 ມື້ຖືກນ້ຳແລ້ວກໍບໍ່ເປື່ອຍແລ້ວ. ນີ້ແຫຼະ ແບບວ່າ ອຸດຈາລະເພິ່ນແຂງ. 2-3 ມື້ 2-3 ມື້ ຈັກອອກຕິ 5 ມື້. ໄປຕົວນີ້ ໄປໂຮງໝໍວາງແລ້ວ ເຮົາໄປຫັ້ນນະ. 6 ວັນ ຈັ່ງໄດ້ຖ່າຍ ຈັ່ງໄດ້ຖ່າຍໂຮງໝໍ. ໂອ້ ຄວາມມັນແຂງ. ບໍ່ໄດ້ປັ່ນ ບໍ່ໄດ້ປ່ວນ ບໍ່ໃຊ່ ມັນຈຶ່ງອຶ້ງ ຈຶ່ງ ແບບເຮົາມັນ ອັນນັ້ນບໍ່ດີເນາະ ອີຫຍັງເຂົາເອີ້ນວ່າ ອອກແລ້ວໝໍຕົວນັ້ນ. ເອີ ການຍ່ອຍ ການອີຫຍັງນັ້ນແຫຼະທຸກຄົນເດີ. ເອີ ອອກຢາຕົວນັ້ນເລີຍ ຢາ ບັດນີ້ດີແລ້ວບັດນີ້ ມັນບໍ່ອອກໄອ້ສີຕົວນັ້ນ ສີເຮົາໄປຖ່າຍທຳມະດາ ສີດຳໆນະບໍ່ອອກແລ້ວ. ຢາເລີຍເຮົາບໍ່ ມັນອອກແຕ່ສີທຳມະດາບັດນີ້. ເອີ ຫຼັງຈາກທີ່ຢາກິນກາເຟເນາະ. ແມ່ນ. ອັນນີ້ ອໍ ຄັນກິນແບບນີ້ ຄືນັ້ນວິທະຍຸລາວເວົ້າ ກິນເປັນແດ່ລາວວ່າ. ໝູ່ເຈົ້າຄັນກິນພາດແຕ່ເຊົ້າ ຕອນແລງເຊົ້າກໍໄດ້ ຢ່າໄປກິນແບບນັ້ນ. ນັ້ນນະ ວິທະຍຸລາວເວົ້າວ່າ ໃຫ້ກິນ ກິນເຂົ້າແລ້ວ ແລ້ວກິນບິນ ກິນກາເຟ ກິນອັນດຽວເນາະ. ບາງຄົນກິນແຕ່ເຊົ້າເດ້. ເອີ ກິນກາເຟກໍໄດ້ ໄປນັ່ງຊື່ກັນຕັ້ງແຕ່ເດິກໆພຸ້ນແຫຼະ ສະພາກາເຟເພິ່ນວ່າ. ເອີ ອັນນີ້ກິນກາເຟແລ້ວ ກິນອີກຊ່ອງໜຶ່ງ ເຂົາກິນບໍ່ໃຫ້ງ່ວງຫາວນອນ ຍັງເປັນວຽກ. ອັນຄົນໃນເມືອງເຂົາກິນເນາະ. ເອີ ແມ່ນ ເອີ ມັນນີ້ມັນຢາກງ່ວງ ບາຍໆ ກິນອັນດຽວ. ອັນນີ້ກິນແບບ ກິນທຳເລີຍ ແທນນ້ຳເລີຍ. ບໍ່ໄດ້ກິນນ້ຳກ່ອນ ກິນກາເຟກ່ອນ. ເອີ ແນະນຳເລີຍວ່າເລື່ອງການກິນກາເຟ ເປັນກາເຟສາມຊາວ ສາມຊາວ ຕາມສາມຊາວ. ແມ່ນແຫຼະ ກິນບໍ່ຖືກກໍປິດອີກແລ້ວ. ແມ່ນແຫຼະ. ໂອ້ຍ ບ່າວ ຫຼາຍ ເອີ ມາບອກ ມັນຫຼາຍຢ່າງເດ້ທຸກຄົນ ຖືກກັບໃຈຂ້ອຍແລ້ວບັດ. ຕະກີ້ສ່ຳນີ້ ຄັນເຫັນຂະໜາດນີ້ ປຶ້ງ ຕະກີ້ ພັງມາພີ້ ຄັນເຫັນອັນໃຫຍ່ກວ່ານີ້. ມາພີ້ເລີຍ ອັນນີ້ບໍ່ ອັນນີ້ບໍ່. ໂອ້ ເອົ້າ ພໍ່ເຖົ້ານອນພັກຜ່ອນເສຍຊະ. ໄປທຸກຄົນ ດຽວເຮົາກໍຊິໄດ້ກັບກ່ອນເດີ ບາດນີ້. ເດີ ຂອບໃຈພໍ່ເຖົ້າ. ໄປທຸກຄົນ ກັບກ່ອນບາດນີ້ ກັບກ່ອນເດີ ບ່າວນົງເດີ ກັບກ່ອນ ກັບກ່ອນເນາະ. ໄປຫາກິນເຂົ້າກິນປາ ອາບນ້ຳອາບທ່າກ່ອນທຸກຄົນເນາະ. ອາກາດກໍຮ້ອນອົບເອົ້າຢູ່ເນາະ. ຂໍຈົບຄລິບໄວ້ພຽງສ່ຳນີ້ເດີພີ່ນ້ອງ. ຢູ່ດີມີແຮງ FC ເບິດທຸກຄົນ ປ້າລຸງທີ່ເຂົ້າມາໃຫ້ກຳລັງໃຈ ແລະ ຮັບຊົມຕະ ະຫຼອດມາທຸກຄົນເນາະ. ສະຫວັດດີຄັບ ຝັນດີພີ່ນ້ອງ.